ກະສະບາຍດີທຸກຄົນເນາະ ຄລິບນີ້ເຮົາຊິມາສາທິດວິທີການເຕີມລະຫັດໂປຣໂມຊັນຂອງ Tinder ເນາະທຸກຄົນເນາະ. ກະຫຼັງຈາກທີ່ທຸກຄົນເນາະທຸກຄົນ ຊື້ລະຫັດ Tinder ມາແລ້ວຮຽບຮ້ອຍເນາະທຸກຄົນ ຈາກ 1X ຂອງຮ້ານຄ້າຂອງເຮົາເນາະທຸກຄົນເນາະ ໃຫ້ທຸກຄົນເຂົ້າໄປທີ່ເປັນບຣາວເຊີໂລດນະທຸກຄົນເນາະ ເພາະວ່າເຮົາຈະເຕີມຜ່ານ Tinder ຄອມເນາະທຸກຄົນເນາະ. ຖ້າໃຜທີ່ແບບມີຄອມພິວເຕີກໍເຂົ້າໄປໃນ tinder.com/vipcode ນີ້ເນາະທຸກຄົນເນາະ ພິມເລີຍເນາະ ຫຼືວ່າຈະເອົາລິງທີ່ໃຕ້ລຸ່ມນີ້ ຄລິບນີ້ເນາະທຸກຄົນເນາະ ໄປກົດເປີດ Open ເປັນບຣາວເຊີໄປເລີຍກໍໄດ້ເນາະທຸກຄົນເນາະ. ໂອເຄທຸກຄົນ ພໍເຮົາພິມຄຳວ່າ tinder.com/vip/code ນີ້ເນາະທຸກຄົນ ກົດເຂົ້າໄປເລີຍເນາະ. ພໍກົດເຂົ້າມາແລ້ວຮຽບຮ້ອຍ ກໍຈະເຫັນໜ້າ Tinder ເນາະທຸກຄົນເນາະ Tinder ຂອງເຮົາເນາະທຸກຄົນເນາະ ມັນກໍຈະເປັນແບບນີ້ເນາະ. ຖ້າໃຜທີ່ແບບ ອັນນີ້ເພາະວ່າຂ້ອຍໄດ້ເຊື່ອມກັບບັນຊີ Tinder ຄອມແລ້ວຮຽບຮ້ອຍເນາະທຸກຄົນ. ຖ້າໃຜທີ່ແບບກົດເຂົ້າມາແບບ ກົດເຂົ້າມາ Tinder ຄອມ ແບບໃຜແບບວ່າທີ່ໃຊ້ເປັນ Android ຫັ້ນນະ ຫຼືວ່າເປັນແອັບຫັ້ນນະທຸກຄົນເນາະ ມັນຈະມີ Tinder ຄອມແມ່ນບໍ່? ເອີຍ ອີ່ຫຍັງເກາະເຂົາເອີ້ນ ໃຜທີ່ໃຊ້ເປັນແອັບເນາະທຸກຄົນເນາະ ເຮົາກົດເຂົ້າມາທີ່ລິງນີ້ເນາະ ລິງທີ່ຂ້ອຍວາງໄວ້ຢູ່ດ້ານລ່າງນີ້ເນາະ. ພໍກົດເຂົ້າມາແລ້ວ ມັນຈະບໍ່ລັອກອິນໃຫ້ແບບນີ້ເນາະທຸກຄົນເນາະ. ທຸກຄົນຕ້ອງລັອກອິນເຂົ້າໃໝ່ເນາະທຸກຄົນ. ລັອກອິນເຂົ້າ ມັນກໍຊິມາໜ້ານີ້ເລີຍເນາະ ມັນກໍຊິເຫັນວ່າໃສ່ລະຫັດ Tinder ນີ້ເນາະ ນີ້ເນາະ ກໍໃສ່ລົງໄປເລີຍເນາະ ລະຫັດ Tinder ທີ່ເຮົາໃຫ້ໄປຫັ້ນນະທຸກຄົນ ມັນຊິເປັນຕົວເລກດອກເນາະ. ແລ້ວກໍກົດ ພໍກົດໃສ່ລະຫັດ Tinder ແລ້ວຮຽບຮ້ອຍເນາະ ມັນກໍຊິເປັນ ກົດວ່າໃຫ້ສົ່ງຫັ້ນນະທຸກຄົນ ນີ້ເນາະ ມັນກໍຊິຂຶ້ນແບບນີ້ ເຮົາກໍກົດສົ່ງໄປເລີຍເນາະ. ອັນນີ້ເນາະທຸກຄົນ ອັນນີ້ຂ້ອຍສາທິດຊື່ໆເນາະ ນີ້ເນາະ. ຖ້າສົມມຸດວ່າໃຜທີ່ມີແອັບ Tinder ເນາະ ເພາະວ່າບາງແອັບຫາ ບາງຄົນຫາຈະບໍ່ເຫັນເນາະ ມັນບໍ່ເຫັນເນາະ ຢູ່ໃນອັນແອັບ Android ຫາ ມັນຊິບໍ່ເຫັນລະຫັດ ໃຫ້ໃສ່ Tinder ຫັ້ນນະ ລະຫັດແບບລະຫັດໂປຣໂມຊັນທີ່ບອກ ທີ່ບ່ອນວ່າໃສ່ Tinder ຫາ ມັນບໍ່ເຫັນເນາະ. ແຕ່ງ່າຍໆກໍຄືໃຫ້ກັອບປີ້ເອົາທີ່ລິງດ້ານລ່າງນີ້ໄປເນາະ tinder.com/ ນີ້ເນາະ. ໂອເຄທຸກຄົນເນາະ ຈັ່ງໃດກໍຕາມເນາະ ຝາກກົດໄລກົດ Subscribe ກົດຕິດຕາມໃຫ້ເດີ. ສະບາຍດີ.